ອບອົກຂອບໃຈທັງອັນແມ່ເພິ່ນຢູ່ USA ພີ່ນ້ອງເນາະ ທີ່ອັນໄວ້ໃຈບ່າວສັນຍາ ແລະ ໃຫ້ບ່າວສັນຍາອັນແລ່ນສຳມະໂນຄົວໃຫ້ຈົນສຳເລັດເສັດສິ້ນກໍວ່າແມ່ນພີ່ນ້ອງເອີຍ. ກໍຄືມາຮອດມື້ນີ້ກໍແລ້ວແລ້ວເນາະແມ່ເນາະ. ໂດຍ. ແລ້ວແລ້ວ ເຮົາກໍຂອບອົກຂອບໃຈອີກເທື່ອໜຶ່ງທີ່ໃຫ້ບ່າວສັນຍາເປັນສະພານບຸນພີ່ນ້ອງເອີຍ. ເຮົາກໍມາຮອດບັ້ນທ້າຍໆແຫຼະພີ່ນ້ອງເອີຍ ເຮົາກໍບໍ່ມີຫຍັງ ເພາະວ່າເພິ່ນກໍອັນເອົາເງິນເອົາຄຳໃຫ້ແມ່ແລ່ນສຳມະໂນຄົວ ກໍຖືວ່າໝົດຫຼາຍເຕີບໄດ໋ແມ່ເອີຍ. ໂດຍ. ເຮົາກໍມີແຕ່ຄຳອວຍໄຊໃຫ້ພອນ ໃຫ້ແມ່ເພິ່ນ ໂດຍ ອວຍພອນໃຫ້ອັນແມ່ເພິ່ນຢູ່ທາງເມືອງນອກເມືອງນາພີ່ນ້ອງເອີຍ. ເອົາ ໂດຍ ອວຍພອນດູແມ່. ເອົາ ໃຫ້ຢູ່ດີມີແຮງແມ່ເອີຍ ໃຫ້ເຈັບມາໃຫ້ໄຂ້ໄດ້ ໃຫ້ເບິ່ງໃຫ້ແຍງຄືເກົ່າໄດ້. ເບິ່ງຂ້ອຍນີ້ແຫຼະ ເຮັດແນວໃດ ມັນບໍ່ມີທຸກຍາກນີ້ ຄືເຈົ້າເຫັນຫັ້ນແຫຼະ. ທາງເຂົາວ່າບໍ່ມີທາງ ເຈົ້າຢູ່ດີມີແຮງເດີ. ຄວາມເຈັບສູ່ໃຫ້ໄດ້ ຄວາມໄຂ້ສູ່ໃຫ້ມີເນາະ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ບຸນຍືນ ບຸນຍືນພໍ່ແມ່. ສາທຸ. ເອົາ ພີ່ນ້ອງ ທາງແມ່ເພິ່ນກໍອວຍພອນບໍ່ຢາກເກັ່ງ ເຮົາກໍຊິອວຍພອນອີກເທື່ອໜຶ່ງພີ່ນ້ອງເອີຍ. ໂອ້ຍ ສາທຸ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ໃຫ້ປາກົດໃນເມືອງຄົນ ຢ່າທຸກຈົນດອກເງິນໃຊ້ ແພສະໄບຫຼືສ້ອຍ ນິນພອຍຫ້ອຍສັງເດີແມ່ເດີ. ມະໂນໃນໃຈຫວັງ ຢາກໄດ້ຫຍັງກໍໃຫ້ໄດ້ດັ່ງລົ້ນ ຢ່າຈົນໃຫ້ຄູ່ສູ່ແນວ ປາດຖະໜາເອົາແກ້ວ ມັກສິ່ງພົນນິບພານ ຢາກໄດ້ຍານກິໂລ ສີ່ໂລກຸດຕະລະເກົ້າ ຄິດຢາກເອົາດວງແກ້ວ ສັບພັນຍູໃຫ້ໄດ້ງ່າຍເດີແມ່ເດີ ໃຫ້ໄດ້ເງິນຫຼາຍໆ ຍາມຈະຈັບຈ່າຍຊື້ໄປຂາຍ ຂາຍໃຫ້ຮັ່ງມີ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງເອີຍ. ກໍຄືມື້ນີ້ເຮົາມາບອກຂ່າວດີພີ່ນ້ອງເນາະ ກໍຄືຂ່າວດີສຳລັບຄອບຄົວນ້ອງເບີຍ ສຳລັບນ້ອງເບີຍ ແລ້ວກໍແມ່ເພິ່ນພີ່ນ້ອງເອີຍ. ກໍຄືເຮົາມາໃນມື້ນີ້ພີ່ນ້ອງເນາະ ເຮົາໄດ້ແລ່ນອັນສຳມະໂນຄົວພີ່ນ້ອງ ກະຫຼາຍມື້ຫຼາຍວັນ ເກືອບອັນ ເວົ້າງ່າຍໆວ່າເກືອບເຄິ່ງເດືອນແລ້ວພີ່ນ້ອງເນາະ ເພາະວ່າເຮົາເຮັດບໍ່ສຳເລັດເສັດສິ້ນເນາະ ເຮົາເຮັດບໍ່ສຳເລັດເສັດສິ້ນ ຈົນກວ່າບ່າວສັນຍາແລ່ນເລື້ອຍໆພີ່ນ້ອງເນາະ ຈົນກວ່າມາຮອດມື້ນີ້ພີ່ນ້ອງເນາະ ເຮົາກະຊື້ໃບອັນນີ້ພີ່ນ້ອງເນາະ ກໍຄືອັນເຂົາເຈົ້າວ່າສຳມະໂນຄົວຮ່າງນ້ອຍເນາະ ອັນນີ້ຈະເປັນຮ່າງໃຫຍ່ພີ່ນ້ອງ ນີ້ຈະເປັນຮ່າງໃຫຍ່ເນາະ ບ່າວສັນຍາຊິໃຫ້ເບິ່ງພີ່ນ້ອງເນາະ ອັນນີ້ຈະເປັນຮ່າງນ້ອຍພີ່ນ້ອງ ເພື່ອເຮົາຊິໄດ້ເຮັດສຳມະໂນຄົວໃໝ່ເນາະ ອັນນີ້ຈະເປັນຮ່າງໃຫຍ່ພີ່ນ້ອງ ນີ້ຈະເປັນຮ່າງໃຫຍ່ເນາະ ແຕ່ວ່າບ່າວສັນຍາແລ່ນສຳເລັດເສັດສິ້ນແລ້ວພີ່ນ້ອງເນາະ ກໍຄືຮ່າງນ້ອຍກັບຮ່າງໃຫຍ່ນີ້ເຮົາອັນຊິໄດ້ເອົາໄວ້ພີ່ນ້ອງ ໄວ້ໃນເຮືອນນ້ອງເບີຍເນາະ ຮ່າງນ້ອຍກັບຮ່າງໃຫຍ່ນີ້ເນາະ ເຮົາຊິໄວ້ໃນເຮືອນນ້ອງເບີຍ ເພາະວ່າອັນສຳມະໂນຄົວເກົ່າພີ່ນ້ອງ ສຳມະໂນຄົວເກົ່າເນາະ ເຂົາເຈົ້າວ່າຍັງໃຊ້ໄດ້ຢູ່ ບ່າວສັນຍາເນາະ ທີແລກເຮົາວ່າຊິແລ່ນໄປອັນບ້ານນາງກ້ອມພີ່ນ້ອງເນາະ ເມືອງຫີນບູນ ແຂວງອັນຄຳມ່ວນພີ່ນ້ອງເນາະ ບ່າວສັນຍາຊິໄດ້ເດີນທາງໄປພຸ້ນເນາະ ເພາະວ່າທາງ FC ກະບອກບ່າວສັນຍາຢາກໃຫ້ມັນສຳເລັດເສັດສິ້ນໄວໆເນາະ ກະຄືທາງເຮົາກະເວົ້າງ່າຍໆພີ່ນ້ອງ ຮັບໜ້າທີ່ ຫຼືວ່າວຽກງານທີ່ເພິ່ນມອບໝາຍໃຫ້ພີ່ນ້ອງ ທາງຜູ້ໃຫຍ່ເພິ່ນ ທາງ USA ເນາະ ກະທາງບ່າວສັນຍາກະໄດ້ແລ່ນກະຈົນກວ່າມື້ນີ້ສຳເລັດເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງເອີຍ ເພາະວ່າແລ່ນ ບ່າວສັນຍາຊິອະທິບາຍສູ່ຟັງເນາະພີ່ນ້ອງເນາະ ແລ່ນຕອນນັ້ນແລ່ນຂອງພໍ່ນ້ອງເບີຍພີ່ນ້ອງເນາະ ກໍຄືພໍ່ໃໝ່ຂອງເພິ່ນນີ້ເນາະ ພໍ່ໃໝ່ຂອງເພິ່ນ ເຮົາກະໄດ້ແລ່ນວ່າຊິແລ່ນໄປຫາດນາງກ້ອມພີ່ນ້ອງເນາະ ກໍຄືທາງອີ່ແມ່ເພິ່ນ ທາງແມ່ ເວົ້າງ່າຍວ່າທາງແມ່ຈາກ USA ພີ່ນ້ອງ ເພິ່ນວ່າບ່າວສັນຍາວ່າພໍ່ຂອງນ້ອງເບີຍນີ້ຍັງເປັນພໍ່ໃໝ່ເນາະ ແລະກະທັນໄດ້ແຕ່ງງານ ເວົ້າງ່າຍໆເນາະ ກະບໍ່ພາວເອົາເຂົ້າສຳມະໂນຄົວກະຢ່າລູກເອີຍ ເພິ່ນວ່າ ໃຫ້ເພິ່ນແຕ່ງງານກ່ອນຈັ່ງເອົາເຂົ້າເນາະ ຫຼືວ່າຢູ່ອີກປະມານວ່າອັນ ເວົ້າງ່າຍໆພີ່ນ້ອງເນາະ ຢູ່ອີກປະມານປີໜຶ່ງຊະ ຫຼືວ່າ 4-5 ເດືອນຈັ່ງເອົາເຂົ້າສຳມະໂນຄົວເນາະ ເພາະວ່າເພິ່ນກະກຳລັງເອົາກັນໃໝ່ໆພີ່ນ້ອງເອີຍ ກຳລັງເອົາກັນໃໝ່ໆເນາະ ທາງແມ່ເພິ່ນວ່າອັນ ບໍ່ພາວເອົາເຂົ້າກະຢ່າ ບ່າວສັນຍາ ແຕ່ວ່າມາຮອດມື້ນີ້ເນາະ ບ່າວສັນຍາກະແລ່ນເປັນທີ່ຮຽບຮ້ອຍພີ່ນ້ອງເນາະ ຈ້ຳກາແມ່ນ້ອງເບີຍເນາະ. ອັນນີ້ກະຈະເປັນນ້ອງເບີຍພີ່ນ້ອງເນາະ. ຖືວ່ານ້ອງເບີຍນີ້ຈະບໍ່ໄດ້ເປັນຄົນຕົກເຫຍເສຍຫາຍພີ່ນ້ອງເນາະ ຈະຂຶ້ນອັນສຳມະໂນຄົວທີ່ບ້ານນາທອງ ເມືອງຊົນນະບູລີ ແຂວງສະຫວັນນະເຂດພີ່ນ້ອງເອີຍ. ກະຄືສຳເລັດເສັດສິ້ນເປັນທີ່ຮຽບຮ້ອຍ. ກະຄືສຳມະໂນຄົວເຫຼັ້ມນີ້ພີ່ນ້ອງເນາະ ນ້ອງເບີຍຢາກເປີດເຮັດບັດປະຊາຊົນ ຫຼືວ່າຢາກເຮັດອັນພາສປອດໄປໄທພີ່ນ້ອງເນາະ ຫຼືວ່າຢາກເປີດບັນຊົງບັນຊີຕ່າງໆ ກະຈະໄດ້ພີ່ນ້ອງເນາະ. ບ່າວສັນຍາແລ່ນສຳເລັດເສັດສິ້ນເປັນທີ່ຮຽບຮ້ອຍເນາະ. ແລະເຮົາກະຈັ່ງໃດກະຂອບອົກຂອບໃຈທີ່ຜູ້ໃຫຍ່ໃຈດີເພິ່ນ ຫຼືວ່າທັງແມ່ຈາກ USA ທີ່ມອບໝາຍໃຫ້ບ່າວສັນຍາແລ່ນສຳມະໂນຄົວພີ່ນ້ອງເນາະ. ແຕ່ເຮົາກະອັນໄດ້ເຮັດສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວເດີແມ່ເດີ. ຈັ່ງໃດເຮົາກະຂອບອົກຂອບໃຈເພິ່ນທີ່ໄວ້ໃຈບ່າວສັນຍາພີ່ນ້ອງເນາະ ທີ່ໃຫ້ແລ່ນສຳມະໂນຄົວຈົນສຳເລັດເສັດສິ້ນ. ເຮົາກະດີໃຈນຳແມ່ເພິ່ນທີ່ໃຫ້ບ່າວສັນຍາເປັນສະພານບຸນໃຫ້ພີ່ນ້ອງເອີຍ. ເຮົາກະມີແຕ່ຄຳອວຍໄຊໃຫ້ພອນໃຫ້ແມ່ເພິ່ນ. ເຮົາກະຫຼັງຈາກແລ່ນສຳມະໂນຄົວສຳເລັດເສັດສິ້ນເນາະ ເອົາ ເຮົາຊິອວຍພອນໃຫ້ແມ່ເພິ່ນພີ່ນ້ອງເອີຍ ທີ່ອັນເພິ່ນຄອຍສະໜັບສະໜູນບ່າວສັນຍາແດ່ ກະວ່າແມ່ນເນາະ. ເຮົາກະມີແຕ່ຄຳອວຍໄຊໃຫ້ພອນ. ຫຼັງຈາກນັ້ນເຮົາກະຊິອັນເດີນທາງເຂົ້າໄປຫາແມ່ນ້ອງເບີຍ ໄປບອກແມ່ນ້ອງເບີຍໃນຂ່າວດີເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເຮົາກະຊິອວຍໄຊໃຫ້ພອນໃຫ້ແມ່ເພິ່ນທັງອັນ USA ພີ່ນ້ອງເອີຍ. ສາທຸເດີ ເຈົ້າຜູ້ທຳການຄ້າຫາກຳໄລໃຫ້ໄດ້ງ່າຍເດີແມ່ເດີ ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍໃຊ້ກຳໄລນັ້ນໃຫ້ຮັ່ງມີ. ເຈົ້າຊິຄ້າອັນນັ້ນ ຫຼືວ່າຄ້າອັນນີ້ ໃຫ້ລວຍລ້ານດອກເຫຼືອຫຼາຍ. ເງິນໃຫ້ໄດ້ເຕັມຟອງ ຄຳໃຫ້ໄດ້ເຕັມພາຍ ງ່າຍດາຍຂາຍຊື້ ຈົນວ່າຄົນນັບຖືໜ້າ. ຍາມເຈົ້າເວົ້າເຈົ້າຈາ ໃຜໆກໍຖືເຊື່ອ ຢ່າສູ່ມີຄົນເບື່ອ ຍາມເຈົ້າເອີ່ຍປາກຕ້ານ ຫວານຈ້ອຍອະລ່ອຍຫູ. ສາທຸເດີ ທຸກໃຫ້ຫຼັ່ງໜີ ມີໃຫ້ຫຼັ່ງເຂົ້າ ເງິນໃຫ້ເຕັມກະເປົາ ທັງເຫຼົ້າເຂົ້າກະໃຫ້ລົ້ນຄື. ມີລູກກະຢ່າຜານ ມີຫຼານກະຢ່າດື້ ຍາມເຈົ້າເອີ່ຍປາກຕ້ານ ໃຫ້ເຂົາເຈົ້າຕ່າງຕໍ່ຟັງ ພີ່ນ້ອງເອີຍ. ສາທຸ. ກະຄືເຮົາກະດີອົກດີໃຈນຳແມ່ເພິ່ນພີ່ນ້ອງເນາະ ກະຄືເພິ່ນກະບໍ່ໄດ້ຖິ້ມບໍ່ໄດ້ປະບ່າວສັນຍາເນາະ. ເຮົາກະແລ່ນໃຫ້ເພິ່ນຈົນກວ່າສຳເລັດເສັດສິ້ນພີ່ນ້ອງມື້ນີ້ເນາະ. ແລະເຮົາກະຊິໄປແຈ້ງຂ່າວດີທາງແມ່ນ້ອງເບີຍເພິ່ນພີ່ນ້ອງ ວ່າອັນສຳມະໂນຄົວສຳເລັດແລ້ວເດີ. ແຕ່ເຮົາຍັງບໍ່ໄດ້ແຈ້ງແມ່ນ້ອງເບີຍວ່າສຳມະໂນຄົວສຳເລັດພີ່ນ້ອງເນາະ. ກະຄືເພິ່ນກະຈະຢູ່ກັບພໍ່ທາງນັ້ນເນາະ. ແຕ່ວ່າເຮົາກະຊິມາຕອບອີກເມັ້ນໆໜຶ່ງເນາະພີ່ນ້ອງເນາະ. ອັນຖາມມາທາງບ່າວສັນຍາວ່າ ບ່າວສັນຍາວ່າ ແມ່ນ້ອງເບີຍ ພໍ່ນ້ອງເບີຍແຕ່ກີ້ໄປໃສວ່າ ໃສວ່າພໍ່ນ້ອງເບີຍຕາຍແລ້ວວ່າ. ກະຄືພໍ່ນ້ອງເບີຍຕາຍແລ້ວເດີພີ່ນ້ອງເນາະ. ເພິ່ນເສຍຊີວິດປະມານວ່າ 3-4 ປີພີ່ນ້ອງເນາະ. ແຕ່ວ່າອັນນີ້ຈະເປັນພໍ່ໃໝ່ ເພິ່ນເອົາກັນປະມານເດືອນປາຍພີ່ນ້ອງເອີຍ. ເພິ່ນເອົາກັນປະມານເດືອນປາຍເນາະ ແລະທາງເຮົາກະຍັງບໍ່ກ້າເອົາຂຶ້ນສຳມະໂນຄົວພີ່ນ້ອງເນາະ. ໃຫ້ເພິ່ນຢູ່ນຳກັນປະມານວ່າ 3-4 ເດືອນ ຫຼືວ່າເປັນປີແຮ່ງດີພີ່ນ້ອງ ຈັ່ງເອົາຂຶ້ນສຳມະໂນຄົວໃໝ່ເນາະ. ເຮົາກະຈະໄດ້ປ່ຽນເຫຼັ້ມໃໝ່ພີ່ນ້ອງ ຈະໄດ້ປ່ຽນເຫຼັ້ມໃໝ່ເນາະ. ແຕ່ວ່າເຫຼັ້ມເກົ່ານີ້ຍັງບໍ່ໄດ້ໝົດເນາະ ເຮົາກະຊິເກັບໄວ້ກ່ອນພີ່ນ້ອງເອີຍ. ແລະກະທັງແມ່ນ້ອງເບີຍ ເປັນຫຍັງຈັ່ງວ່າຖິ້ມນ້ອງເບີຍພີ່ນ້ອງເນາະ. ອັນນີ້ເລື່ອງມັນຍາວພີ່ນ້ອງເອີຍ. ຄົນເຮົາແຕ່ລະຄົນເນາະ ມັນກະມີເລື່ອງຈຳເປັນ ຈັ່ງຈຳເປັນຕ້ອງໄປພີ່ນ້ອງເອີຍ. ເລື່ອງມັນຍາວ ເຮົາກະບໍ່ຢາກເວົ້າເລື່ອງຜີຕາຍເນາະ ບໍ່ຢາກກົນຂຶ້ນມາພີ່ນ້ອງເອີຍ. ເອົາ ກ່ອນອື່ນພີ່ນ້ອງ ເຮົາກະຊິໄດ້ເດີນທາງເຂົ້າຫາແມ່ນ້ອງເບີຍເພິ່ນພີ່ນ້ອງເອີຍ. ກະຊິໄປບອກສຳມະໂນຄົວວ່າສຳເລັດເສັດສິ້ນ. ເອົາ ພີ່ນ້ອງເອີຍ ບັດນີ້ເຮົາກະໄດ້ມາຮອດຄອບຄົວຂອງແມ່ນ້ອງເບີຍແລ້ວພີ່ນ້ອງເອີຍ. ເອົາ ສະບາຍດີແມ່. ສະບາຍດີພໍ່. ສະບາຍດີ. ໂດຍ ພີ່ນ້ອງເອີຍ. ໂດຍ ໂດຍ. ກະຄືທາງເຮົາກະຢາກມາບອກຂ່າວດີເພິ່ນພີ່ນ້ອງເອີຍ. ເຮົາກະໄດ້ແລ່ນຫຼາຍຟ້າຫຼາຍປີແລ້ວພີ່ນ້ອງເນາະ. ສະວ່າອັນ ເວົ້າງ່າຍໆວ່າເປັນເດືອນແລ້ວເນາະແມ່ເນາະ. ແມ່ນ. ແລ່ນສຳມະໂນຄົວແມ່ນບໍ່ພໍ່? ໂດຍ ໂດຍ. ແມ່ນ. ໂດຍ. ເປັນເດືອນແລ້ວ ເພາະວ່າອັນທາງເຮົາກະໄດ້ແລ່ນຫຼົບໄປຫຼົບມາ ຫຼົບມາຫຼົບໄປພີ່ນ້ອງເອີຍ. ແຕ່ຈົນກວ່າມື້ນີ້ພີ່ນ້ອງ ສຳເລັດເສັດສິ້ນແລ້ວເດີ ສຳມະໂນຄົວແມ່ເອີຍ ສຳເລັດແລ້ວ. ແຕ່ວ່າອັນຈະເປັນແບບນີ້ເດີ. ແມ່ນ. ສຳມະໂນຄົວນີ້ ຄັນວ່າອັນແມ່ນ້ອງເບີຍນີ້ຜ່ານພີ່ນ້ອງເອີຍ ນ້ອງເບີຍກະຜ່ານເນາະ. ແຕ່ວ່າລູກເຈົ້ານີ້ຍັງບໍ່ໄດ້ຕິດຮູບພີ່ນ້ອງ ຍັງບໍ່ໄດ້ຕິດຮູບນີ້ ຍັງບໍ່ຜ່ານເດີ. ໂດຍ ໂດຍ ໂດຍ. ຍັງບໍ່ຜ່ານ ແຕ່ວ່າຊື່ສຽງລຽງນາມນີ້ ຖືວ່າຢູ່ໃສກະຢ່າ ກະແລ້ວແຕ່ ເຂົາກະຍັງຮູ້ວ່າລູກເຈົ້າຢູ່ນາທອງຄືເກົ່າ. ໂດຍ. ແຕ່ວ່າເວລາເຮົາຊິໄປເຮັດບັດນີ້ ມັນບໍ່ໄດ້ແມ່ນບໍ່ພໍ່? ໂດຍ. ແມ່ນ. ເພາະວ່າເຮົາຕ້ອງຖ່າຍຮູບມາຕິດໃໝ່ອີກເທື່ອໜຶ່ງ. ໂດຍ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ແຕ່ວ່າອັນສຳມະໂນຄົວແມ່ນີ້ກະຢືນຢັນເປັນທີ່ຮຽບຮ້ອຍພີ່ນ້ອງ ວ່າຢູ່ບ້ານນາທອງ ເມືອງຊົນນະບູລີ ແຂວງສະຫວັນນະເຂດ. ແຕ່ວ່າພໍ່ນີ້ຍັງບໍ່ໄດ້ຂຶ້ນສຳມະໂນຄົວໃນນີ້ເດີພໍ່ ພໍ່ຍັງຂຶ້ນຢູ່ບ້ານນາກ້ອມຄືເກົ່າພີ່ນ້ອງເອີຍ. ແຕ່ວ່າອັນພຸ້ນແຫຼະ ຈົນກວ່າປ່ຽນຫົວໃໝ່ ປະມານວ່າປີໜ້າ ປີໜ້າຈັ່ງວ່າເອົາພໍ່ເຂົ້າສຳມະໂນຄົວໄດ້. ໂດຍ ໂດຍ. ແຕ່ວ່າຕອນນີ້ຫັ້ນພໍ່ມີແຕ່ຂອບນາຍບ້ານພີ່ນ້ອງເນາະ ເພາະວ່າເພິ່ນມາສູ່ລູກຫາເມຍເນາະ. ໂດຍ. ເພິ່ນກໍມາຢູ່ນຳລູກນຳນ້ອງເບີຍຢູ່ພີ້ ເພິ່ນມາຢູ່ກ່ອນພີ່ນ້ອງເອີຍ. ແຕ່ວ່າສຳມະໂນຄົວນີ້ເພິ່ນຍັງຢູ່ບ້ານນາກ້ອມຄືເກົ່າ ທາງພໍ່ເພິ່ນ ແລະ ລູກແມ່ນີ້ກະ ແມ່ບອກມື້ນັ້ນກະມີຊື່ຂຶ້ນນີ້ກໍຄືເຈົ້າແມ່ ສອງມາແຫຼະນາງມົນ ສາມມານີ້ນາງຍ້ອຍ ສີ່ນີ້ທ້າວເບີຍ ຫ້ານີ້ຄືທ້າວດ່າງ ທ້າວດ່າງນີ້ ແມ່ນ ເປັນນ້ອງນ້ອງເບີຍບໍ? ແມ່ນ. ກໍມີຢູ່ຫ້າຄົນ. ຄົນທີ່ຍັງບໍ່ທັນໄດ້ຂຶ້ນສຳມະໂນຄົວນີ້ມີຢູ່ຈັກຄົນບັດນີ້? ຍັງຢູ່ຈັກຄົນ? ຍັງສີ່ ຍັງສີ່. ແມ່ນ. ອໍ ຊື່ຈັ່ງໃດແດ່? ຊື່ອາເຊົາ ບ່າວນ້ອຍ ສຳລອງ ນາງໃບ ຍັງຜູ້ໜຶ່ງຜູ້ຍິງ. ຊື່ຈັ່ງໃດອີກ? ລືມຮອດລູກເຈົ້າຂອງເພິ່ນ ລືມຮອດລູກເຈົ້າຂອງ ນ້ອງເບີຍວ່າ ລູກຫຼາຍໂພດເນາະ ນ້ອງເບີຍເນາະ. ໂດຍ. ແມ່ນ ລູກຫຼາຍ ພີ່ນ້ອງເອີຍ. ກະຄືຊື່ຫັ້ນບໍ່ຍາກແມ່. ແມ່ນ. ກະມີແຕ່ວ່າອັນເຮົາໄດ້ຮ່າງນ້ອຍຮ່າງໃຫຍ່ເລີຍພີ່ນ້ອງເອີຍ ເຮົາຢາກປ່ຽນມື້ໃດກໍໄດ້. ແມ່ນ. ເພາະວ່າບ່າວສັນຍາຊື້ມາແລ້ວຮ່າງນ້ອຍກັບຮ່າງໃຫຍ່ເນາະ. ແມ່ນ. ອັນນີ້ຈະເປັນຮ່າງນ້ອຍພີ່ນ້ອງນີ້ ແລະກໍຈະເປັນຮ່າງໃຫຍ່ທີ່ບ່າວສັນຍາໃຫ້ເບິ່ງກີ້ນີ້ເນາະ. ກໍຄືເຮົາຢາກປ່ຽນ ເຮົາກໍມີແຕ່ຈົດເຂົ້າໃນນີ້ນີ້ ຈົດໜັງສືຕົວເລກເຂົ້າໃນນີ້. ເຮົາກໍຈະໄປຍື່ນເມືອງ ເພິ່ນກໍຈະປ່ຽນຫົວໃໝ່ໃຫ້. ແມ່ນ. ແລະເພິ່ນກໍຈະຈົດຊື່ຄົນທີ່ຕົກຫາຍ. ແມ່ນ. ກໍຄືພໍ່ນີ້ ຄັນຊິຂຶ້ນຊື່ຫົວໜ້າຄອບຄົວກໍຖ້າປ່ຽນຫົວໃໝ່ພໍ່ ປ່ຽນຫົວໃໝ່. ແຕ່ວ່ານ້ອງເບີຍນີ້ສຳເລັດເສັດສິ້ນພີ່ນ້ອງ ຈະບໍ່ໄດ້ເປັນຄົນຕົກເຫຍື່ອເສຍຫາຍກໍວ່າແມ່ນ. ເພິ່ນຢາກເຮັດອັນບັດປະຊາຊົນ ຫຼືວ່າຢາກເຮັດອັນພາສປອດໄປໄທກໍໄດ້ ຫຼືວ່າຢາກເປີດບັນຊົງບັນຊີກໍໄດ້ພີ່ນ້ອງເອີຍ ສຳເລັດເສັດສິ້ນ ເພາະວ່າເພິ່ນຈ້ຳກາໃຫ້ສຳເລັດສົມບູນກໍວ່າແມ່ນ. ໂດຍ. ເປັນໃດ ດີໃຈບໍ່ແມ່? ດີໃຈ. ດີໃຈເນາະ. ດີໃຈ. ເຮົາກໍດີໃຈນຳຄອບຄົວນ້ອງເບີຍພີ່ນ້ອງ ແລ້ວກໍນຳພໍ່ແມ່ນ້ອງເບີຍເນາະ. ແຕ່ວ່າພໍ່ນ້ອງເບີຍນີ້ມີແຕ່ເຮົາແຈ້ງທາງນາຍບ້ານໄວ້ວ່າອັນເພິ່ນມາສູ່ລູກຫາເມຍ ກໍບໍ່ເປັນຫຍັງ ຫຼາຍຄົນກໍ ແມ່ນ ແຈ້ງໄດ້ພໍ່. ແຕ່ວ່າອັນເຮົາຕ້ອງໄດ້ປ່ຽນສຳມະໂນຄົວຫົວໃໝ່ ຈັ່ງໄດ້ເອົາເພິ່ນຂຶ້ນຊື່ໄດ້. ກໍຄືວ່າຫັ້ນແຫຼະ ຖ້າພໍ່ວ່າງໆ ຫຼືວ່າມື້ໃດມື້ໜຶ່ງພີ່ນ້ອງເອີຍ ເວລາເພິ່ນເມືອບ້ານເມືອອັນນັ້ນ ຈັ່ງຖືໃບໂຕນີ້ເມືອ ຈັ່ງເຮັດໃຫ້ມີທຶນ ຫຼືວ່າມີເງິນມີຄຳກ່ອນພີ່ນ້ອງເອີຍ. ໂດຍ ໂດຍ. ຈັ່ງພໍ່ເພິ່ນໄດ້ເຂົ້າສຳມະໂນຄົວໄດ້. ແຕ່ເພິ່ນກັບແມ່ນີ້ກໍຍັງຊິຢູ່ນຳນ້ອງເບີຍອີກຍັງດົນເນາະແມ່ເນາະ. ໂດຍ ໂດຍ. ເພາະວ່າທັງບາງ FC ກໍເວົ້າມາວ່າ ຄືຊິໃຫ້ນ້ອງເບີຍເອົາລູກເອົາເມຍໄວ ບໍ່ແມ່ນພີ່ນ້ອງ ບໍ່ແມ່ນແນວນັ້ນເນາະ. ແມ່ນ. ກໍຄືທາງແມ່ເພິ່ນວ່າໃຫ້ນ້ອງເບີຍໃຫຍ່ຄັກ ຫຼືວ່າຈົນກວ່າເຕັມບ່າວ. ແມ່ນ. ເອົາລູກເອົາເມຍ ກຸມລູກກຸມເມຍໄດ້ ຈັ່ງບາງທີພໍ່ແມ່ກໍຈະເມືອຢູ່ນາກ້ອມກໍມີ ບາງທີກໍ ໂດຍ ຢູ່ພີ້ກໍມີເນາະພໍ່ເນາະ. ຍັງເວົ້າບໍ່ໄດ້ອະນາຄົດເນາະ ອະນາຄົດຂອງລູກເນາະ. ແມ່ນ. ພີ່ນ້ອງເອີຍ ອັນຄືມື້ນີ້ເຮົາວ່າຢາກແຈ້ງການແຕ່ເຊົ້ານີ້ກໍບໍ່ພໍ ພໍ່ກັບແມ່ເພິ່ນພີ່ນ້ອງເນາະ. ໄປໃສມື້ເຊົ້ານີ້? ໂອ້ ເມືອບ້ານລູກເອີຍ. ອໍ ເມືອຢາມພີ່ຢາມນ້ອງເນາະ. ເອົາໄກ່ ເຂົາເຈົ້າໃຫ້ເມືອເອົາໄກ່. ອໍ ໄກ່ໂຕໜຶ່ງ ເຂົາເຈົ້າເອົາໄກ່ໃຫ້ໂຕໜຶ່ງເນາະ. ແມ່ນ. ແມ່ນພີ່ນ້ອງເອີຍ ບາງ FC ກໍວ່າບ່າວສັນຍາວ່າແມ່ມາຢູ່ນຳກໍດີແລ້ວເນາະ ແຕ່ທາງບ່າວສັນຍາກໍບອກຕົງໆເລີຍພີ່ນ້ອງເນາະ ກໍຄືແມ່ມາຢູ່ນຳນີ້ກໍຈະດີ ດີແນວໃດເນາະ ກໍຄືດີແບບວ່ານ້ອງເບີຍກໍຈະຕ່າງກວ່າເກົ່າ ປະມານວ່າ 50% ພີ່ນ້ອງ. ແມ່ນ. ແຕ່ກີ້ເພິ່ນນັ້ນຈັ່ງງ່ວມເຫງົາ ໃຜມາກໍບໍ່ຢາກປາກເນາະ ເພິ່ນກໍຄິດວ່າຢາກຢູ່ນຳພໍ່ນຳແມ່. ແມ່ນ. ເພາະວ່າເພິ່ນກໍຂາດຄວາມອົບອຸ່ນດົນເຕີບເນາະພໍ່ເນາະ. ໂດຍ. ແມ່ນ ບາງຄົນກໍວ່າບ່າວສັນຍາເປັນຫຍັງຈັ່ງວ່າອັນພໍ່ແມ່ໄປແຕ່ກີ້ ຄືພໍ່ເພິ່ນເສຍພີ່ນ້ອງເອີຍ ແຕ່ວ່າແມ່ເພິ່ນໄປດ້ວຍຄວາມຈຳເປັນເນາະແມ່ເນາະ. ໂດຍ. ແຕ່ເຮົາບໍ່ກົນເລື່ອງຄົນຕາຍພີ່ນ້ອງເອີຍ ຊ່ຳນີ້ກະ ໂດຍ. ທັງ FC ກໍໜ້າຈະຮູ້ວ່າເປັນຫຍັງເຮົາຈັ່ງໄປຈາກລູກຈາກຜົວເນາະ. ໂດຍ. ເພາະວ່າມັນຈຳເປັນພີ່ນ້ອງເອີຍ ມັນຈຳເປັນ ກໍເລີຍເຮົາບໍ່ຢາກເລົ່າອອກ. ແຕ່ວ່າມາຮອດມື້ນີ້ພີ່ນ້ອງເອີຍ ເຮົາກໍເຮັດສຳມະໂນຄົວສຳເລັດເສັດສິ້ນແລ້ວ ກໍຈັ່ງໃດກໍເຮົາກໍຂອບອົກຂອບໃຈທັງແມ່ເພິ່ນຢູ່ USA ພີ່ນ້ອງເນາະ ທີ່ໄວ້ໃຈບ່າວສັນຍາ ແລະ ໃຫ້ບ່າວສັນຍາແລ່ນສຳມະໂນຄົວໃຫ້ຈົນສຳເລັດເສັດສິ້ນກໍວ່າແມ່ນພີ່ນ້ອງເອີຍ. ກໍຄືມາຮອດມື້ນີ້ກໍແລ້ວແລ້ວເນາະແມ່ເນາະ. ໂດຍ. ແລ້ວແລ້ວ ເຮົາກໍຂອບອົກຂອບໃຈອີກເທື່ອໜຶ່ງທີ່ໃຫ້ບ່າວສັນຍາເປັນສະພານບຸນພີ່ນ້ອງເອີຍ. ເຮົາກໍມາຮອດບັ້ນທ້າຍໆແຫຼະພີ່ນ້ອງເອີຍ ເຮົາກໍບໍ່ມີຫຍັງ ເພາະວ່າເພິ່ນກໍເອົາເງິນເອົາຄຳໃຫ້ແມ່ແລ່ນສຳມະໂນຄົວ ກໍຖືວ່າໝົດຫຼາຍເຕີບໄດ໋ແມ່ເອີຍ. ໂດຍ. ເຮົາກໍມີແຕ່ຄຳອວຍໄຊໃຫ້ພອນ ໃຫ້ແມ່ເພິ່ນ ໂດຍ ອວຍພອນໃຫ້ແມ່ເພິ່ນຢູ່ທາງເມືອງນອກເມືອງນາພີ່ນ້ອງເອີຍ. ເອົາ ໂດຍ ອວຍພອນດູແມ່. ເອົາ ໃຫ້ຢູ່ດີມີແຮງເອີ ໃຫ້ເຈັບມາໃຫ້ໄຂ້ໄດ້ ໃຫ້ເບິ່ງໃຫ້ແຍງຄືເກົ່າໄດ້ ເບິ່ງຂ້ອຍນີ້ແຫຼະ ໃຫ້ແດ່ເດີ ມັນບໍ່ມີທຸກຍາກນີ້ ຄືເຈົ້າເຫັນຫັ້ນແຫຼະ ທາງເຂົາວ່າບໍ່ມີທາງ ເຈົ້າຢູ່ດີມີແຮງເດີ ຄວາມເຈັບສູ່ໃຫ້ໄດ້ ຄວາມໄຂ້ສູ່ໃຫ້ມີເນາະ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ບຸນຍືນ ບຸນຍືນ ພໍ່ແມ່ ສາທຸ. ເອົາ ພີ່ນ້ອງ ທັງແມ່ເພິ່ນກໍອວຍພອນບໍ່ຢາກເກັ່ງ ເຮົາກໍຊິອວຍພອນອີກເທື່ອໜຶ່ງ ພີ່ນ້ອງເອີຍ. ສາທຸ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ໃຫ້ປາກົດໃນເມືອງຄົນ ຢ່າທຸກຈົນດອກເງິນໃຊ້ ແພສະໄບຫຼືສ້ອຍ ນິນພອຍຫ້ອຍສັງເດີແມ່ເດີ ມະໂນໃນໃຈຫວັງ ຢາກໄດ້ຫຍັງກໍໃຫ້ໄດ້ດັ່ງລົ້ນ ຢ່າຈົນໃຫ້ຄູ່ສູ່ແນວ ປາດຖະໜາເອົາແກ້ວ ມັກສິ່ງພົນນິບພານ ຢາກໄດ້ຍານກິໂລ ສີ່ໂລກຸດຕະລະເກົ້າ ຄິດຢາກເອົາດວງແກ້ວ ສັບພັນຍູໃຫ້ໄດ້ງ່າຍເດີແມ່ເດີ ໃຫ້ໄດ້ເງິນຫຼາຍໆ ຍາມຈະຈັບຈ່າຍຊື້ໄປຂາຍ ຂາຍໃຫ້ຮັ່ງມີ ສາທຸ. ເອົາ ພີ່ນ້ອງ ບາດນີ້ກະເຮົາກະຄືວ່າຫັ້ນແຫຼະ ມາບອກຂ່າວດີສຳລັບຄອບຄົວນ້ອງເບີຍ ແລະ ແມ່ນ້ອງເບີຍ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ເຮົາກະຊິໄດ້ອັບເດດເຮືອນຊານບ້ານຊ່ອງບ່ອນຢູ່ພີ່ນ້ອງເອີຍ. ເອົາ ໂອເຄ ເປັນໄດ ເຮົາກະຊິມາບອກນ້ອງເບີຍພີ່ນ້ອງເນາະ ເຮົາມາບອກນ້ອງເບີຍວ່າ ສຳມະໂນຄົວເຈົ້າສຳເລັດແລ້ວເດີນ້ອງເດີ. ໂດຍ. ສຳເລັດແລ້ວ ດີໃຈບໍ່? ໂດຍ. ແມ່ນ ເພາະວ່າທາງເຈົ້ານີ້ຢາກເຮັດພາສປອດ ຫຼືວ່າບັດໄປໄທກໍໄດ້ ບັດແຮງງານໄປໄທກໍໄດ້ພີ່ນ້ອງເອີຍ. ຄັນວ່ານ້ອງເບີຍຢາກເຮັດ ຫຼືວ່າຄັນວ່ານ້ອງເບີຍຢາກເຮັດບັດປະຊາຊົນກໍໄດ້ ຫຼືວ່າເຈົ້າບໍ່ຢາກເປີດບັນຊົງບັນຊີກໍໄດ້ແຫຼະເດີ. ເພາະວ່າແຕ່ກີ້ເຂົາເຈົ້າວ່ານ້ອງເປັນຄົນຕົກຫຼົ່ນແມ່ນບໍ່? ແຕ່ວ່າຕອນນີ້ອ້າຍແລ່ນສຳມະໂນຄົວສຳເລັດເສັດສິ້ນພີ່ນ້ອງເອີຍ. ເພາະວ່າເຮົາກະດີອົກດີໃຈທັງນ້ອງເບີຍເພິ່ນພີ່ນ້ອງເອີຍ ເພິ່ນຢາກໄປພຸ້ນໄປພີ້ກະຈະສະດວກສະບາຍເນາະນ້ອງເບີຍເນາະ. ໂດຍ. ດີໃຈບໍ່ນ້ອງ? ໂດຍ. ທາງນ້ອງເພິ່ນກະດີໃຈພີ່ນ້ອງເອີຍ ເພິ່ນກະດີໃຈແຮງພີ່ນ້ອງເອີຍ. ເອົາ ຂອບໃຈແມ່ເພິ່ນແດ່ ໃຈເດີແມ່ USA ທີ່ເຮັດໃບສຳມະໂນຄົວໃຫ້ລູກ ຈົນກວ່າສຳເລັດ. ໃຫ້ເຈົ້າຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ມີແຕ່ຄວາມສຸກຄວາມຈະເລີນ. ເຈົ້າໄດ້ແລ້ວໃຫ້ໄດ້ຫຼາຍກ່ອນເກົ່າ ທານມື້ເຊົ້າໃຫ້ໄດ້ເຂົ້າມື້ແລງເດີແມ່ເດີ. ສາທຸ ນ້ອງເບີຍກະ ເພິ່ນກະເວົ້າບໍ່ເກັ່ງພີ່ນ້ອງເອີຍ. ເອົາ ເຮົາກະຊິອັບເດດເຮືອນຊານຂອງນ້ອງເບີຍອີກເທື່ອໜຶ່ງພີ່ນ້ອງເອີຍ. ອັນນີ້ຈະເປັນເຮືອນຊານຂອງນ້ອງເບີຍພີ່ນ້ອງເນາະ ແຕ່ວ່າທາງອ້າຍແກ້ວນີ້ຈະສຳເລັດເສັດສິ້ນແລ້ວພີ່ນ້ອງເອີຍ. ນີ້ຈະສຳເລັດເສັດສິ້ນແລ້ວເນາະ ຈະສຳເລັດເສັດສິ້ນ ແຕ່ວ່າທາງນ້ອງເບີຍນີ້ເພິ່ນກະຍັງບໍ່ໄດ້ອັນນັ້ນເຮັດເທື່ອພີ່ນ້ອງເອີຍ ເພາະວ່າຈົນກວ່າອ້າຍແກ້ວສຳເລັດເສັດສິ້ນ ຫ້ອງນ້ຳກະຈະຍັງພີ່ນ້ອງເອີຍ ຈະຍັງເນາະ. ທາງ FC ກໍວ່າບ່າວສັນຍາວ່າທາງໜ້າຄືບໍ່ຊື້ອອກແດ່ເນາະ ກະຄັນວ່າຊື້ອອກກະຍັງກວ້າງເຕີບພີ່ນ້ອງເອີຍ. ໄປຫາຫຼັງໄພຂອງນ້ອງເບີຍນີ້ກະຈະໃຫຍ່ເນາະ ແຕ່ວ່າທາງເຮົາກະງົບປະມານກະບໍ່ມີພີ່ນ້ອງເນາະ ເຮົາກະຢາກຊື້ໃຫ້ເພິ່ນຢູ່ເນາະ. ນີ້ ຄັນວ່າຊື້ມາທາງໜ້ານີ້ພີ່ນ້ອງເນາະ ມັນກະຈະໃຫຍ່ກວ່າເກົ່າເນາະ ຈະໃຫຍ່ກວ່າເກົ່າພີ້ ມັນກະຈະໃຫຍ່ສ່ຳກັບອ້າຍແກ້ວເນາະ. ບາດຕໍ່ໄປເນາະ ຫົນທາງມັນເປັນສີ່ແຍກພີ່ນ້ອງ ໃນນີ້ສີ່ແຍກເນາະ ມັນອາດຈະຈະເລີນເນາະ ເພາະວ່າບ້ານຈຸດສຸມ ຫຼືວ່າເມືອງຈຸດສຸມນີ້ພີ່ນ້ອງເນາະ ມັນເລີ່ມຊິເປັນເມືອງແລ້ວພີ່ນ້ອງເນາະ. ບາດນີ້ຄັນວ່າໄດ້ມາຮອດນີ້ພີ່ນ້ອງ ເຮົາກໍຈະຄ້າຂາຍງ່າຍມືງ່າຍເນາະ ກໍຄືທາງແມ່ນ້ອງເບີຍ ຫຼືວ່າທາງນ້ອງເບີຍເພິ່ນຢາກຂາຍເຄື່ອງຂາຍຂອງ ຫຼືວ່າຢາກຂາຍເຂົ້າຕົ້ມເຂົ້າໜົມ ຄັນວ່າມີ ຄິດໄດ້ຊິມີເມືອໜ້າເນາະພີ່ນ້ອງເນາະ ກໍຈະສະດວກສະບາຍເນາະ. ອັນນີ້ຈະເປັນທໍ່ນີ້ ເຂົາເຈົ້າກໍອີກບໍ່ດົນ ເຂົາເຈົ້າກໍຈະໄປເຮັດຖະໜົນຫົນທາງພີ່ນ້ອງເນາະ ເຂົາເຈົ້າຈະໄດ້ຮື້ອອກເນາະ. ອັນນີ້ກໍຈະເປັນບັນຍາກາດຄ່ຳໆ ພີ່ນ້ອງເອີຍ ທີ່ບ້ານຂອງນ້ອງເບີຍ. ແຕ່ວ່າອ້າຍແກ້ວນີ້ຍັງອີກບໍ່ນານພີ່ນ້ອງເນາະ ກໍໜ້າຈະສຳເລັດ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຂອບອົກຂອບໃຈທັງຜູ້ໃຫຍ່ເພິ່ນ ທັງ USA ທັງແມ່ເພິ່ນ ພີ່ນ້ອງເອີຍ ທີ່ໄວ້ໃຈ ແລະກະເຊື່ອໃຈບ່າວສັນຍາເນາະ ພີ່ນ້ອງເນາະ. ເຮົາກໍຈະເຮັດສຳເລັດເສັດສິ້ນໃນໜ້າທີ່ການງານ ພີ່ນ້ອງເນາະ ເຮົາກໍຈະເຮັດຕາມຂັ້ນຕອນ ພີ່ນ້ອງ. ເອົາ ສຳລັບຄລິບນີ້ ຜູ້ໃດເບິ່ງຄລິບນີ້ກໍຂໍໃຫ້ອາຍຸໝັ້ນຂວັນຍືນ ພີ່ນ້ອງເອີຍ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ມີແຕ່ຄວາມສຸກຄວາມຈະເລີນ. ຜູ້ໃດເຮັດງົງເຮັດງານ ຫຼືວ່າທັງພໍ່ໆແມ່ໆ ຫຼືວ່າອ້າຍໆເອື້ອຍນ້ອງທີ່ເຮັດງົງເຮັດງານ ກໍຂໍໃຫ້ລາບລື່ນ ຂໍໃຫ້ໄດ້ເງິນຫຼາຍໆ ໃຫ້ລວຍກວ່າເກົ່າເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ໂອເຄ ພີ່ນ້ອງ.